ສະບາຍດີ, ມື້ນີ້ຂ້າພະເຈົ້າຊິມາເວົ້າກ່ຽວກັບວິທີສອນແບບຊີ້ແນະ ເຊິ່ງຈະມີເນື້ອໃນ ແລະ ຂັ້ນຕອນການສອນແບບໃດນັ້ນ ເຮົາໄປຕິດຕາມຮັບຊົມນຳກັນເລີຍ. ໜຶ່ງ, ຄວາມໝາຍຂອງວິທີສອນແບບຊີ້ແນະ ແມ່ນວິທີສອນທີ່ໃຊ້ຊີ້ແນະເປັນຮູບການສອນທີ່ມີເປົ້າໝາຍເພື່ອຝຶກທັກສະໃຫ້ຜູ້ຮຽນ ແລະ ໃຫ້ຄວາມຮູ້ເບື້ອງຕົ້ນແກ່ຜູ້ຮຽນ ເພື່ອໃຫ້ໄດ້ຕາມຈຸດປະສົງທີ່ກຳນົດໄວ້. ສອງ, ຈຸດປະສົງຂອງການສອນແບບຊີ້ແນະ. ໜຶ່ງ, ແມ່ນເພື່ອໃຫ້ນັກຮຽນມີຄວາມຮູ້, ຄວາມສາມາດ ແລະ ທັກສະພື້ນຖານຕາມທີ່ກຳນົດໄວ້. ສອງ, ເພື່ອໃຫ້ນັກຮຽນສາມາດປະຕິບັດວຽກງານໄດ້ຢ່າງເປັນລຳດັບຂັ້ນຕອນ ຈົນບັນລຸຕາມຜົນທີ່ກຳນົດໄວ້ ໂດຍໃຫ້ເກີດຂໍ້ຜິດພາດແມ່ນໜ້ອຍທີ່ສຸດ. ສາມ, ຂັ້ນຕອນຂອງການສອນ. ໃນວິທີສອນແບບຊີ້ແນະນີ້ ແມ່ນຈະປະກອບດ້ວຍຫົກຂັ້ນຕອນ ແລະ ໃນນີ້ແມ່ນເຮົາຈະເອົາວິທີສອນແບບຊີ້ແນະເຂົ້າໃນວິຊາຟີຊິກສາດ ເລື່ອງຮູບແບບຂອງການສົ່ງຄວາມຮ້ອນ. ຂັ້ນທີໜຶ່ງ, ຂັ້ນທົບທວນຄວາມຮູ້ເດີມ. ໃນຂັ້ນນີ້ ຄູຈະເປັນຜູ້ສ້າງປະເດັນກ່ຽວກັບຄວາມຮ້ອນຂຶ້ນມາ ເຊັ່ນວ່າ ເປັນຫຍັງໃນເວລາທີ່ເຮົາຢູ່ໃນແດດມັນຈຶ່ງຮ້ອນ ແລ້ວຢູ່ໃນຮົ່ມມັນຈຶ່ງບໍ່ຮ້ອນ? ແລ້ວອາຈານຈະໃຫ້ນັກຮຽນອາສາໜຶ່ງຫາສາມຄົນລຸກຂຶ້ນຕອບ ແລ້ວພ້ອມກັນອະພິປາຍ. ຂັ້ນທີສອງ, ຂັ້ນບອກວັດຖຸປະສົງ. ໃນຂັ້ນນີ້ແມ່ນຄູຈະໄດ້ກ່າວບອກວ່າໃນຊົ່ວໂມງຮຽນນີ້ ນັກຮຽນຈະໄດ້ປະຕິບັດຫຍັງແດ່ ເຊັ່ນວ່າ ຈະໄດ້ມີການແບ່ງກຸ່ມເຮັດກິດຈະກຳ ການທົດລອງກ່ຽວກັບການນຳຄວາມຮ້ອນ. ຂັ້ນທີສາມ, ຂັ້ນເຂົ້າເນື້ອຫາໃໝ່. ຫຼັງຈາກທີ່ຄູໄດ້ກ່າວບອກວັດຖຸປະສົງແລ້ວ ກໍຈະໄດ້ນຳພານັກຮຽນເຂົ້າສູ່ເນື້ອຫາໃໝ່ ແລະ ໃນຂັ້ນນີ້ ຄູໃຫ້ນັກຮຽນແບ່ງກຸ່ມອອກຕາມຄວາມເໝາະສົມຂອງຈຳນວນນັກຮຽນ ແລະ ຫຼັງຈາກນັ້ນ ຄູກໍໄດ້ຢາຍໃບກິດຈະກຳ ແລະ ໃບຄວາມຮູ້ໃຫ້ນັກຮຽນ. ແລ້ວຕໍ່ມາ ຄູກໍໄດ້ແນະນຳອຸປະກອນ ແລະ ວິທີການທົດລອງໃຫ້ນັກຮຽນ. ຂັ້ນທີສີ່ ຂັ້ນຝຶກໂດຍການຊີ້ແນະ. ໃນຂັ້ນນີ້ແມ່ນຄູຈະຕ້ອງໄດ້ເລາະຕິດຕາມເບິ່ງການເຮັດກິດຈະກຳຂອງນັກຮຽນ ແລ້ວໃຫ້ນັກຮຽນຖາມຂໍ້ທີ່ຍັງບໍ່ທັນເຂົ້າໃຈ ແລ້ວສັງເກດການຕັ້ງໃຈຂອງນັກຮຽນໃນການປະຕິບັດກິດຈະກຳນັ້ນ ເພື່ອທີ່ຈະປະເມີນການເຮັດກິດຈະກຳຂອງນັກຮຽນໄປນຳ. ຂັ້ນທີຫ້າ ຂັ້ນຝຶກໂດຍອິດສະຫຼະ. ໃນຂັ້ນນີ້ ຄູຈະໄດ້ໃຫ້ນັກຮຽນໄດ້ປະຕິບັດການທົດລອງດ້ວຍຕົນເອງ ໂດຍຈະມີຫົວໜ້າກຸ່ມເປັນຜູ້ນຳພາ ແລະ ຄູຈະເປັນຜູ້ກວດສອບ ແລະ ຕິດຕາມການເຮັດວຽກຂອງນັກຮຽນ. ຈາກທີ່ນັກຮຽນໄດ້ປະຕິບັດການທົດລອງ ແລະ ຕອບໃບກິດຈະກຳແລ້ວນັ້ນ, ຄູຈະໄດ້ໃຫ້ນັກຮຽນສົ່ງໃບກິດຈະກຳໃຫ້ຄູ. ຂັ້ນທີຫົກ ຂັ້ນທົບທວນ. ໃນຂັ້ນນີ້ ແມ່ນຄູຈະໄດ້ໃຫ້ນັກຮຽນແຍກກຸ່ມກັນ ແລ້ວຄູຈະໃຫ້ອາສາສະໝັກຂຶ້ນມາສະຫຼຸບບົດຮຽນທີ່ໄດ້ຮຽນຜ່ານມາ ວ່າໃນບົດນີ້ ໄດ້ຄວາມຮູ້ກ່ຽວກັບຫຍັງແດ່? ຫຼັງຈາກທີ່ຄູໃຫ້ນັກຮຽນຂຶ້ນສະຫຼຸບບົດຮຽນທີ່ໄດ້ຮຽນມາແລ້ວ, ຄູກໍຈະເປັນຜູ້ຢາຍໃບປະເມີນບຸກຄົນໃຫ້ນັກຮຽນປະເມີນ, ໂດຍຈະໃຫ້ແຕ່ລະຄົນປ່ຽນກັນປະເມີນໃຫ້ກັນ. ຈາກທີ່ນັກຮຽນປະເມີນແລ້ວ, ອາຈານກໍໃຫ້ນັກຮຽນຂຶ້ນສົ່ງ